ມາຖ່າຍທຳນ້ຳຖ້ວມທຸກຄົນ. ເອົ້າ ເຈົ້າເປັນພິການບໍ່ເດ? ຊື່ແນວໃດລະ? ຊື່ຄຳ. ນ້ອງຄຳ ເປັນມາແຕ່ເກີດບໍ່ແບບນີ້ລະ? ເປັນແນວນັ້ນແຫຼະ ທໍລະມານແນວນັ້ນແຫຼະ. ສູ້ຊົນສູ້ຊີວິດມາຕັ້ງ 15 ປີແລ້ວທຸກຄົນເນາະ. ເຕັມແຮງແລ້ວ ໃຈບຸນ ບໍ່ວ່າຊິທັງພາຍໃນ ແລະ ຕ່າງປະເທດ ພີ່ນ້ອງຊ່ອຍແລ້ວແນ່ເນາະ. ອໍ ເດີ ພີ່ນ້ອງ ລາວໄປເລິກອີ່ຫຼີນະ. ໄປເບິ່ງເຂົາເຈົ້າຕຶກຈະລຸງນະທຸກຄົນນະ. ມື້ນີ້ໃສ່ຂອງສັ້ນມາເລີຍທຸກຄົນເລີຍ ເພາະວ່ານ້ຳມັນເລິກແລ້ວ ເອົາລົດເຂົ້າມາບໍ່ໄດ້ແລ້ວທຸກຄົນເລີຍເນາະ. ໂອ້ ຊາວບ້ານເຂົາກະປ່ຽນວິກິດໃຫ້ເປັນໂອກາດ. ໂອ້ ຜັກຫຍ້າຄາຄີງເຂົານີ້ຕາຍໝົດແລ້ວພີ່ນ້ອງເອີຍ. ໂອ້ ເລິກອີ່ຫຼີຫວ່າງນີ້ທຸກຄົນ. ໂອ້ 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 ເທີ ແລ້ວຊິມາທາງນັ້ນມາເລີຍ ເລິກອີ່ຫຼີຫວ່າງນີ້ທຸກຄົນ. ເຂົາເຈົ້າບໍ່ໄດ້ໄປຊິເລີເດ້ນີ້ເນາະ. ຊ່ອງເບິ່ງນ້ຳບໍ່ນີ້? ຮະ? ຮະ? ຢູ່ໄທພຸ້ນ. ແມ່ມັນເດ້ຊະ? ຢູ່ພຸ້ນໝົດສອງ. ປອກ ປານນີ້ເຂົາເຈົ້າຍັງບໍ່ຢ້ານນ້ຳ ຍັງຕຶກຈະລຸງແຊວຢູ່ນີ້ເນາະ. ໂອ້ ເລີຍນ້ຳເລີຍທຸກຄົນ ມືກອງກະ. ເອົາ ຈະສຳພາດນີ້ກໍຈະຖາມມາ. ເອົ້າ ລາວເປັນໄປເລີຍນີ້ພີ່ນ້ອງ ມາຖ່າຍທຳນ້ຳຖ້ວມທຸກຄົນ. ເອົ້າ ເຈົ້າເປັນພິການບໍ່ເດ? ໂອ້ ສະບາຍດີລະ ສະບາຍດີ. ສະບາຍດີບ່າວ. ໂອ້ ເຮືອນເຈົ້າຢູ່ແຄມເຊເລີຍນະ. ເຈົ້າໄປເຈົ້າມາຜູ້ດຽວໄດ້ເລັກນ້ອຍເນາະ. ໂອ້ ຊື່ແນວໃດລະ? ຊື່ຄຳ. ນ້ອງຄຳ. ຢູ່ກັບເພິ່ນນີ້ນະ? ຢູ່ກັບອີ່ແມ່. ຢູ່ກັບອີ່ແມ່ບໍ່? ໂອ້ ຂຶ້ນໄປເທິງພຸ້ນດູລະ. ຢ້ານນ້ຳເນາະ ຢູ່ເກີນ້ຳ. ມີຢ້ານ. ມີຢ້ານບໍ່? ລາວມີຢ້ານ. ໂອ້ ເປັນມາແຕ່ເກີດບໍ່ແບບນີ້ລະ? ນ້ອງຄຳພີ່ນ້ອງ ຢູ່ບ້ານນາຍົມເນາະ. ອາຍຸຈັກປີລະ? 15. ອາຍຸ 15 ປີແລ້ວ. ໂອ້ຍ ຄົນຈັບຈື່ຊິແຕ່ເປັນພິການເນາະ. ມີ ເຈົ້າຢູ່ນຳແມ່ເຈົ້າຕະຫຼອດບໍ່? ມີແຕ່ໄປຊິເລີເລີຍ. ໂອ້ ຍາກທຸກຄົນເອີຍເນາະ ເປັນພິການມາແຕ່ເກີດ. ເປັນຜູ້ຍິງບໍ່ລະ? ນ້ອງຄຳ ອາຍຸ 15 ປີ. ໂດຍ ຢູ່ບ້ານນາຍົມທຸກຄົນເອີຍ. ແມ່ນເລີກກໍຂໍຄວາມຊ່ວຍເຫຼືອ ກົດໄລກົດແຊລາວແຫຼະເນາະ ເພື່ອມີຜູ້ໃຫຍ່ໃຈບຸນຢາກຊ່ອຍເຫຼືອທຸກຄົນເດ້. ລໍ້ເຂັນບໍ່ເຄີຍໄດ້ຈັກເທື່ອບໍ່ລະ? ຄິດຈະໄດ້ຢູ່ບໍ່? ບໍ່ຮູ້. ຮະ? ບໍ່ຮູ້. ຄັນໄດ້ລໍ້ເຂັນນີ້ຊິສະບາຍຢູ່ລະ ນີ້ຊິໄປງ່າຍຢູ່ເນາະ. ຂານອັນນີ້ໄດ້ຢູ່ເນາະ. ໂອ້ ຢູ່ໃນເຄີນ້ຳເລີຍທຸກຄົນເລີຍ ເຄີແມ່ນ້ຳເຊນ້ອຍເລີຍ. ເພິ່ນລາວນີ້ຢູ່ບ້ານນາຍົມທຸກຍາກເນາະ. ເປັນຕາເກີດນີ້ແຫຼະ. ເກີບນີ້ບໍ່ຢ້ານມັນໄປບໍ່ນີ້ ມັນລົງແລ້ວບໍ່ ຫຼືວ່ານ້ຳນີ້? ລົງແລ້ວ ລົງແລ້ວນ້ຳນີ້. ແຕ່ເກົ່າມັນຂຶ້ນຮອດພີ້ເດ້ນີ້ເນາະ ພີ່ເນາະ. ລົງໜ້ອຍໜຶ່ງແຫຼະ. ນ້ຳຂຶ້ນໄວລົງໄວ. ລານີ້ມັນຊິນກັບນ້ຳແລ້ວເນາະ ປົກກະຕິບໍ່ຢ້ານເລີຍບໍ່? ຕອນນ້ຳຂຶ້ນ ຕອນນັ້ນກໍລົງດິນ. ລົງຫຼິ້ນໄດ້ເສີຍ. ແຕ່ວ່າມີຜູ້ເບິ່ງນຳບໍ່? ໂອ້ຍ ເບິ່ງເອີຍ ມີຜູ້ເບິ່ງນຳ. ນີ້ສະເຫຼີແມ່ລານະ ຂຶ້ນດູ ຂຶ້ນເທິງດູ ໄດ້ບໍ່ລະ? ໄດ້ບໍ່? ຮະ? ໄດ້. ຂຶ້ນກໍແນວນັ້ນແຫຼະ ທໍລະມານແນວນັ້ນແຫຼະ. ສູ້ຊົນສູ້ຊີວິດມາຕັ້ງ 15 ປີແລ້ວທຸກຄົນເນາະ. ເຕັມແຮງແລ້ວ. 15 ປີແລ້ວ ເຕັມແຮງ. ມືນະພໍແຂງແຮງໄດ້ຢູ່ນີ້ເນາະ. ກິນເຂົ້າໄດ້. ໂອ້ ພີ່ນ້ອງເອີຍເນາະ ນີ້ແຫຼະຄວາມລຳບາກ ລາວກໍສູ້ຊີວິດນ້ອງ ກິນກໍແບບທໍລະມານນັ້ນແຫຼະ ບ່າວເອີຍ ກິນເຂົ້າກະ ຂຶ້ນເດີ. ໂອ້ ໄຟນີ້ຍັງໃຊ້ໄດ້ເນາະ ໄຟຫາກະມາບໍ່ນີ້ນະ ບາງເລີດໄຟດັບໄດ໋. ສະບາຍດີແມ່ ສະບາຍດີ ເຈົ້າບໍ່ເປັນແມ່ນະ? ແມ່ນ. ລາວເປັນລູກສາວລາບໍ່? ໂດຍ. ລູກສາວລາ ສາວລາ. ເຮືອນລາວກໍບໍ່ໄດ້ໃຫຍ່ທຸກຄົນ ນ້ອຍໆໜຶ່ງເນາະ. ທຳມະດາ ເຮືອນສອງຫ້ອງ ເຮືອນສອງຫ້ອງ. ໂອ້ ລາວເປັນມາແຕ່ເກີດບໍ່ລູກເຈົ້ານີ້? ເປັນມາແຕ່ເກີດ ບໍ່ໄດ້ຄິດວ່າມັນນັ່ງໄດ້ຊ້ຳ ມັນບໍ່ໄດ້ແນວນີ້ ມັນໄຫຼມາ ຕິດມາເລີຍ ອັນນີ້ກໍຕິດມານີ້ໂລດ. ແຕ່ຄິດບໍ່ຄິດວ່າຊິຊ່ຳນີ້ຊ້ຳເນາະ. ບໍ່ຄິດວ່າຊ່ຳນີ້. ໂອ້ຍ ເປັນຜູ້ທີ່ໜ້າສົງສານນ້ອງຄຳ ພີ່ນ້ອງເນາະ ຢູ່ບ້ານນາຍົມ ເພິ່ນເລີ່ມມີເງິນມີຄຳ ຫຼືວ່າຢາກຊ່ອຍເຫຼືອໃຈສັດທາເນາະ ວອນຜູ້ໃຈບຸນ ບໍ່ວ່າຊິທັງພາຍໃນ ແລະ ຕ່າງປະເທດ ພີ່ນ້ອງ ຊ່ອຍແລ້ວແດ່ເນາະ. ລໍ້ເຂັນກໍບໍ່ເຄີຍໄດ້ນຳເຂົາຈັກເທື່ອບໍ່? ບໍ່ໄດ້. ຄັນໄດ້ລໍ້ເຂັນນີ້ໄປມາຫັ້ນມານີ້ກໍຄືຊິງ່າຍເນາະ ໂດຍສະເພາະວ່າໄດ້ລໍ້ເຂັນແບບມັນມີລໍ້ເຂັນໄຟຟ້ານະ ແບບຄ່ອຍກົດໄປນະ ລາວໜ້າຈະໄປໄດ້ ລາວໃນມືລາວແຂງແຮງດີ. ໃຊ້ໄດ້ຢູ່. ແຂງແຮງດີກວ່ານ້ອງພອນຢູ່ບ້ານນາແອະຢູ່ທຸກຄົນ ບ້ານນາຍົມກໍບໍ່ໄດ້ໄກໄປເລີຍ. ເຮົາກໍໄປກາຍມາກາຍກໍບໍ່ຄ່ອຍໄດ້ເຫັນນະທຸກຄົນນະ ເຮົາກໍບໍ່ຄ່ອຍໄດ້. ແມ່ສູ່ໄປ ປ້ອງຍັງນ້ອຍ ຜູກໄປຮອດວັດ ມັນລັກໄປ. ລັກໄປ ຢ່າໄປຫຼິ້ນນຳໝູ່ເນາະ. ຄັນມັນໃຫຍ່ມັນໄດ້ໄປ. ແນວເລີກກໍສູ້ຕໍ່ໄປ ແນວເລີກກໍຊ່ວຍເຫຼືອສັງຄົມ ພີ່ນ້ອງ ກົດໄລກົດແຊເນາະ ເຮົາມາເຫັນກະ ເຮົາກະວ່າມາເລາະຖ່າຍທຳນ້ຳຖ້ວມ ວ່າມາເຫັນພັດ ເຫັນລາວຍ່າງລົງໃນຫົວຄັນໄດກໍລອບໆລົງນະ. ໂອ້ ໄປມາໄດ້ຢູ່ ລາວກໍສູ້ຊົນນັ້ນແຫຼະເນາະ. ຕອນຍັງນ້ອຍຊິໄປທົ່ວທີບເລີຍ. ຕີນລາວນີ້ເດ ອອກມາທາງໜ້ານີ້ກໍບໍ່ໄດ້ເລີຍບໍ່? ບໍ່ໄດ້ ບໍ່ໄດ້ ໄດ້ຊ່ຳ ໄດ້ແຕ່ຊ່ຳນັ້ນ. ແຕ່ກ້າລະມັນຕິດ ມັນເລີຍເນາະ ຕິດມາເລີຍ. ຄັນໄດ້ລໍ້ເຂັນນີ້ໄດ້ຢູ່ເນາະ ມັນຢ່ອນລົງໜ້ອຍໜຶ່ງໄດ້ເດ້. ໄດ້ໜ້ອຍໜຶ່ງ. ໄດ້ຢູ່ ຖ້າໄດ້ລໍ້ເຂັນ ຖ້າໃຈກໍຈຶ່ງໄດ້ລໍ້ເຂັນ. ນະ ຍຸງກິນກັນ. ບໍ່ໄດ້ອຶດເຂົ້າບໍ່ໃນເຮືອນນີ້? ອຶດນີ້ແຫຼະ ອຶດ ເຮັດນາໝູ່ ເຂົ້າກໍອຶດທຸກຄົນເອີຍເນາະ ຄືວ່າແຫຼະ ຖ້າມັນມີຄວາມລຳບາກ ມັນກໍລຳບາກໄປໝົດທຸກຢ່າງທຸກຄົນເອີຍ. ຈົນຊິນແລ້ວເຈົ້າກໍເນາະ ຈັກຊິເຮັດແນວໃດເນາະ. ຢ້ານຢູ່ໃດກໍຄືນຈ້ະ. ຢູ່ ລູກຊາວລາວຊັ້ນບໍ່ນີ້ນະ? ລູກຊາວລານີ້ ລູກຜູ້ທີສາມ. ລູກຊາວລາ ເຈົ້າໄດ້ລູກສາມຄົນໜຶ່ງ. ສາມຄົນ. ອາໄສເຈົ້າແຫຼະເປັນຜູ້ທີ່ເພິ່ງເນາະ. ພໍ່ລາວກໍຍັງບໍ່? ພໍ່ໄປເຮັດວຽກ ໄປເຮັດວຽກ. ພີ່ນ້ອງເອີຍເນາະ ໂອ້ຍ ບໍ່ມີແນວເຮີຈະໄດ້ມາກະ ບັງເອີນຈູ່ໂຈມມານັ້ນນະ. ນີ້ກໍໄດ້ຂະໜົມຖົງໜຶ່ງ ເງິນຊື້ມາຕິດຖົງໄວ້ ຊື້ຕິດຖົງໄວ້ວ່າຊິເອົາໄວ້ກິນເອງ ມານີ້ຢ້ານເຍີະເຂົ້າວ່າ. ຕອນອັນໃດມັນສະໂພກນະ ຂ້ອຍປະຈົນຮອດ 5-6 ມື້ ບໍ່ໄດ້ເອົາຄືມັນ. ບໍ່ຄິດວ່າລາວມີຄົນພິການອັນນີ້ນະ ຂ້ອຍກະມາຖ່າຍທຳນຳ ແລ້ວເຂົາເອີ້ນມາຖ່າຍອັນນີ້ວ່າ ເຂົາຕຶກຈະລຸງວ່າ ຄືເຂົາຕຶກຈະລຸງ ແລ້ວຍ່າງເຂົ້າມານ້ຳພຽງແອວນີ້ທຸກຄົນ. ມາແລ້ວມັນລົງເນາະ ນ້ຳນີ້ເນາະ ຕາແຫ້ງອີ່ຫຼີນ້ຳນີ້ນະ ຫຼາຍອີ່ຫຼີບາດນີ້ນະ ຂຶ້ນໜັກເດ້ ຖ້ວມໜັກເດ້ປີນີ້ເນາະ. ໂດຍ. ພະນັ້ນນີ້ໜ້າຈະຕາຍມາແລ້ວ ເຂົາເນາະ ພະເສພະນັ້ນເນາະ. ນີ້ຖົງຂະຫຍົມນີ້ກະໝົດເທົ່ານັ້ນ ໂຕຍແລກ ເລີ່ມແລ້ວ. ໂອ້ ພີ່ນ້ອງເອີຍເນາະ ມາເຫັນກໍໄດ້. ຢູ່ກັນຈັກຄົນໃນເຮືອນນີ້ນະ? ໃນເຮືອນນີ້ນະ ສີ່ຫ້າຄົນ ຫົກຄົນ. ທັງອີ່ພໍ່ອີ່ແມ່ເນາະ. ໂດຍ. ລູກສາມຄົນ ສີ່ຄົນ. ລູກອັນສະໃພ້ເດ້ຜູ້ໜຶ່ງ. ເລີຍມາຢູ່ໃນນີ້ພີ່ນ້ອງ. ຖ້າຜູ້ໃດຢາກມາຊ່ອຍເຫຼືອເນາະ ເຖິງວ່າບໍ່ຜ່ານບ່າວວົງກໍຢ່າ ມາໂລດທີ່ບ້ານນາຍົມພີ່ນ້ອງ ຖາມຫາຄົນພິການຊື່ນາງຄຳ ເຂົາໜ້າຈະຮູ້ດີເນາະ ໝົດບ້ານນີ້ເນາະ. ຫຼືວ່າເຮືອນໃຜນີ້ ເຮືອນໃຜຊື່ແນວໃດ? ນີ້ນະ ສີຫາ. ສີຫາ ເຮືອນແມ່ສີຫາບໍ່? ໂດຍ. ເຮືອນແມ່ສີຫາເນາະ ລູກລາວຊື່ຄຳ ລູກສາວຫຼ້າລາວທຸກຄົນເລີຍ ອາຍຸ 15 ປີເລີຍນະ ເປັນພິການແຕ່ເກີດ ເປັນຜູ້ຍິງເນາະ ນ້ອງຍິງທຸກຄົນ. ພໍດີກຳລັງເປັນສາວທຸກຄົນເດ້ ເຫັນເລີຍພິການແຕ່ເກີດເນາະ ຈັກເຮັດແນວໃດ ຊາດໃຈກໍຢາກໄດ້ລໍ້ເຂັນ ຢາກຮັບຄວາມຊ່ວຍເຫຼືອນີ້ແຫຼະ ທຸກຍາກເນາະ ເຂົ້ານ້ຳຊຳປາກໍອຶດ ຄືເຫັນນັ້ນແຫຼະເນາະ. ນາໝູ່ແຕ່ລະປີ ເຮັດນາໝູ່ນາຕົວເອງ ມັນນ້ຳຖ້ວມນີ້ບໍ່? ນາຕົວເອງມັນບໍ່ໄດ້ ເຂົາປັນເດ ກັບຜູ້ສອງສາມເຮືອ. ຜູ້ສອງສາມເຮືອໜຶ່ງ. ໂດຍ. ເອີ້ນປ້າລະໄປເຮັດ. ກິນໄດ້ຕິຂະໜົມນີ້ນະ? ກິນໄດ້. ເອີ ກິນໄດ້ເນາະ. ໂອ້ ລາວກໍຊູຈົນແຂນນີ້ແຂງແຮງເລີຍ ແຂນລາວນີ້ ແບບໃຊ້ງານໄດ້ປົກກະຕິຢູ່ ແຂນເຈົ້າເນາະ ແຂນມືເຈົ້ານະ. ແຂງນີ້ໄດ໋ ແຂງ. ເອີ ລາວຊ້ອມເອງລາວບໍ່? ນວດອັນນີ້ນະ ນວດດົກໄດ້ຊ່ຳນີ້. ເຈົ້າແຫຼະນວດນະ. ຂ້ອຍນີ້ແຫຼະ. ເອີ ຈັ່ງໄດ້ສູ້ຊົນມານະ. ໂອ້ຍ ຄົນຈະງາມຈັບເຈີ ພີ່ນ້ອງເອີຍ. ມັນຕອນຍັງນ້ອຍມັນມີໄປກະດໍນະ ມັນບໍ່ໄດ້ດົກ ແທ້ຈິງນະມັນນັ້ນທົບຕິດດຽວເລີຍກັບອາວີນະ. ເອີ ກໍໄດ້ນວດ ນວດອັນນີ້ນະ ມັນບໍ່ໄດ້ອັນນີ້ ອັນນີ້ມັນໃຫຍ່ແລ້ວມັນໄປນະ ມັນເອົາອັນນີ້ເດ້. ມັນເປັນອີກ ມັນງອກອີກ. ໂດຍ ບັງເອີນມາບ້ານນາຍົມກໍເຫັນຄົນພິການ ເອີ ນວດຈັ່ງລາວຈັ່ງໄດ້ແຂງແຮງມາຊ່ຳນີ້ເນາະ ແປ້ງນວດອັນນັ້ນຕະຫຼອດແມ່ກັບພໍ່ນະເນາະ. ຕິດເດ້ ອັນນີ້ກໍຕິດ ຕິດຕົວພີ້ ຕິດໝົດ ບໍ່ໄດ້ມາດຽວນີ້ແຂງມາເລີຍນີ້ ນວດອັນແຕ່ລະມື້ນະ ມື້ເຊົ້າມື້ແລງນວດ ກໍໄດ້ຊ່ຳນີ້ ກິນເຂົ້າ. ໂດຍ ຄິດຈະໄດ້ຢູ່ບໍ່ ລອກເຫັນນະ? ຈະໄດ້. ຈະໄດ້ຢູ່ເນາະ ມັນບໍ່ໄດ້ ບໍ່ເຄີຍໄດ້ຈັກເທື່ອເລີຍ ບໍ່ເຄີຍມີໃຜມາຖ່າຍເລີຍນີ້ເນາະ. ບໍ່ມີເຄີຍໃຜມາຖ່າຍ. ໂອ້ຍ ພີ່ນ້ອງ ບໍ່ໄດ້ເຄີຍໄດ້ຮັບການຊ່ວຍເຫຼືອຫຍັງຈັກຢ່າງເນາະ ແບບດຽວກັບອັນນ້ອງ ຊ່າງນ້ອງຈອຍຢູ່ບ້ານແກ້ວວິໄລ ທຸກຄົນເອີຍ. ຜູ້ນັ້ນແຮ່ງກະເຕັກ ຜູ້ນັ້ນນະ ມີແຕ່ແມ່ໝົດທຸກຢ່າງເລີຍ ເຮັດຫຍັງບໍ່ເປັນນະ ແຮ່ງເຕັກ ເວົ້າກໍບໍ່ເປັນ. ໂອ້ ເວົ້າບໍ່ໄດ້ເລີຍ ເວົ້າບໍ່ໄດ້ເລີຍ ເວົ້າກໍບໍ່ເປັນ ໄດ້ແຕ່ນັ່ງກັບນອນ. 16 ປີ. ໂອ້ຍ ເຫັນແຫຼະ ເຂົາເອົາລົງເຟສ. 16 ປີ. ພີ່ນ້ອງເອີຍເນາະ ນາຍຕົນສົງສານນະ ສອງສາມຄົນ ບ້ານກໍບໍ່ໄດ້ໄກປານໃດດອກ ແຕ່ຊຸມໆເວັງໆ ແຕ່ບ້ານແກ້ວວິໄລມານີ້ກໍປະມານ 3 ກິໂລ 4 ກິໂລແຫຼະ. ມັນລື່ນອີນີ້ມັນ 3-4 ປີ 5 ປີບໍ່ລື່ນອີ. ແຕ່ວ່າຊຸລາວ່າ 16 ປີເນາະ. ນີ້ແຫຼະພີ່ນ້ອງເອີຍເນາະ ຜູ້ໃດເຫັນກໍຊ່ວຍກົດໄລກົດແຊ ເພື່ອມີຜູ້ໃຫຍ່ໃຈບຸນ ຢາກທຳບຸນ ຢາກຊ່ວຍເຫຼືອເນາະ ຄືເຫັນລາວນີ້ກະອາໄສຢູ່ແຕ່ໃນບໍລິເວນເຮືອນພີ່ນ້ອງ. ຖ້າວ່າລາວໄດ້ລໍ້ເຂັນນີ້ ລາວຊິໄປໄດ້ຜູ້ດຽວກະນີ້ນະ ເພາະວ່າມືລາວແຂງແຮງທຸກຄົນເອີຍເນາະ. ໄປຫັ້ນໄປນີ້ແຖວບ້ານ ໄປຫຼິ້ນນຳໝູ່ນຳຄູ່ ໄດ້ເຫັນໂລກກວ້າງ ຄືເວົ້ານັ້ນແຫຼະ ຊີວິດຄົນເຮົາຕ້ອງສູ້ຕໍ່ໄປ. ລາວກໍຍັງສູ້ມາປານນີ້ພີ່ນ້ອງເອີຍ. ໃນເລີກກໍຊ່ວຍກົດໄລກົດແຊ ແຊໃຫ້ກຳລັງໃຈແລ້ວເນາະ. ອັນນີ້ກໍບໍ່ມີແນວເຮີ ໄດ້ແຕ່ຂະໜົມນ້ອຍໆກ້ອນໜຶ່ງມາກໍໄດ້. ບັງເອີນມາລຸຍນ້ຳແກ້ງ ມາຖ່າຍທຳນ້ຳແກ້ງທຸກຄົນ ເລາະເບິ່ງນ້ຳແກ້ງ ເຫັນລາວຊ້ຳ ເຫັນນ້ອງຄຳເນາະ ຢູ່ກັບແມ່. ພີ່ນ້ອງເອີຍເນາະ ນ້ຳຖ້ວມຊ້ຳ ບ້ານນ້ອງຄຳນີ້ທຸກຄົນເອີຍ. ຖ້າມັນໃຫຍ່ນີ້ມັນບໍ່ໄດ້ສູ່ໄປດິນ ຈະໄປຢູ່ ໄປດິນ. ຕອນມັນຍັງນ້ອຍຊິຢູ່ ໄປພັດຍານີ້ແຫຼະເນາະ ຈັກຊິໄປແນວຫຍັງເນາະ ລົດກໍບໍ່ມີ. ຄັນໄດ້ລົດລໍ້ເຂັນນະໃຊ່ ແຕ່ວ່າຕ້ອງເປັນຕີນຢາງເລີຍທຸກຄົນ ເພາະວ່າແຖວບໍລິເວນເຮືອນລາວນະ ມັນເປັນດິນທຳມະດາ ບໍ່ມີປູຄອນກຣີດຄອນຫຍັງນະພີ່ນ້ອງ ບໍ່ໄດ້ເທປູນຫຍັງເນາະ. ຄືວ່າໃນຊົນນະບົດບ້ານເຮົາກະຊ່ຳນີ້ແລ້ວ ຢູ່ຊິເລີກະ ບ້ານນອກ ເອີ ບ້ານນອກຄອກນາ ໄປໃສ່ລໍ້ບໍ່ມີຕີນຢາງ ພັດມັນຊຸກໄປບໍ່ໄດ້ທຸກຄົນເອີຍ. ຖ້າມັນເປັນຣີໂມດເປັນຫຍັງ ເອີ ກົດໄປກໍຍັງໄຄແນ່ ຄ່ອຍໄປຊິດີກວ່າແບບນັ້ນ ຖ້າເປັນໄປໄດ້ເນາະ. ຜູ້ເລີ ເລີກກໍວອນຜູ້ໃຫຍ່ໃຈບຸນນັ້ນແຫຼະ ສຸກນ້ອງເອີຍ ແລ້ວກໍຍາດຕິພີ່ນ້ອງຊ່ວຍກົດໄລກົດແຊໃຫ້ລາວແດ່ເນາະ ພໍໃຫ້ຜູ້ໃຫຍ່ໃຈບຸນເຫັນ ບໍ່ວ່າຊິຢູ່ພາຍໃນ ຫຼື ຕ່າງປະເທດ ພໍໄດ້ຊ່ວຍເຫຼືອ ຫຼືວ່າໃຜຢາກມາຖ່າຍທຳເນາະ ຫຼືວ່າຢາກມາຊ່ວຍເຫຼືອດ້ວຍຕົນເອງ ກໍມາໄດ້ທີ່ບ້ານນາຍົມ ເມືອງວິລະບູລີ ແຂວງສະຫວັນນະເຂດ ພີ່ນ້ອງເນາະ. ໄດ້ ເຮືອນນ້ອງຄຳນີ້ພີ່ນ້ອງເອີຍ ຖາມເອົາກໍໄດ້ ໃກ້ຕອນກົງກັນຂ້າມກັບອັນເຮືອນນາຍບ້ານ ນາຍບ້ານຫຍັງເກາະນະ ນາຍບ້ານເວ ນາຍບ້ານເວບໍ່? ແມ່ນ ເວຫ້າ ນາຍບ້ານເວຫ້ານີ້ທຸກຄົນເອີຍ ຖາມນາຍບ້ານກໍເຂົາຊິຮູ້ເນາະ ຊື່ລາວນີ້ເນາະ. ຮູ້ໝົດ ຄົນພິການໃນບ້ານນີ້ ບ້ານລາວນີ້ກວ້າງເດ້ ບ້ານທີ່ເຈົ້ານີ້ 200 ປາຍພຸ້ນເດ້ ເຂົ້າ 300 ພຸ້ນເດ້. ແຕ່ເຮັດນີ້ເລີເນາະ ໃຜກໍຄອບຄົວໃຜມັນກໍຊ່ອຍໃຜບໍ່ໄດ້ແຫຼະ. ເອີ ຄືເຫັນນັ້ນແຫຼະ ບັດນີ້ອຶດເຂົ້າອຶດນ້ຳ ຈັກອັນໃດ ຢາພໍ່ກໍຈົນໄປເຮັດງານບໍ່? ເຮັດງານ ງານກັນແນວເວົ້າຫັ້ນແຫຼະ ຫາກະເຊັງໜີ້ວິດມື້ວານຊື່ ຈັກອັນໃດອັນຢາເນາະ. ໂອ້ຍ ເລີກກໍຝາກເງິນມາເລັກໆນ້ອຍໆ ພໍໃຫ້ລາວຊື້ຂະໜົມກໍຍັງດີໃຈນຳພີ່ນ້ອງເອີຍເນາະ. ຄືນ້ອງພອນກັບເຮົາກໍບໍ່ໄດ້ເງິນເດີນທາງອີ່ຫຍັງ ແຕ່ເຮົາກໍເຕັມໃຈຢາກຊ່ອຍເຫຼືອ. ເຮົາກໍຄືເວົ້າທຶນຮອນບໍ່ມີ ລາຍໄດ້ທາງເຟສບຸກກໍຍັງບໍ່ໄດ້ ໄດ້ແຕ່ໜຶ່ງຢູທູບກໍຄືວ່າເອົາເດືອນລະ 100 ໂດລາ ພີ່ນ້ອງຊິມີຫຍັງເດ້ ເດືອນລະ 100 ໂດລາ ບໍ່ໄດ້ຄ່ານ້ຳມັນລົດ ກໍຍ້ອນວ່າໃຈມັກໃນການຖ່າຍທຳເນາະ ຢາກຊ່ອຍເຫຼືອຍາດຕິພີ່ນ້ອງເພື່ອນມະນຸດດ້ວຍກັນ ກໍເລີຍມາຖ່າຍທຳ. ອັນນີ້ກໍບັງເອີນມາເຫັນເຂົາຕຶກຈະລຸງ ແລ້ວເຂົ້າມາຊື່ໆ ພີ່ນ້ອງເອີຍ ບໍ່ຄິດວ່າຊິມີຄົນພິການນະ. ບ້ານໂພນແດງນີ້ເນາະ ຊື່ແມ່ນນາງພອນ. ບ້ານນາແອນີ້ ແມ່ນນາງພອນ ລູກແມ່ມິກນະ. ພີ່ນ້ອງເອີຍເນາະ. ແນວອັນນັ້ນຄືຄັນວ່າໄດ້ໂພນບ້ານເມືອງ ໄດ້ຜູ້ເລັກ ໂພຢາວ. ຮະ? ໂພຢາວ ຢ້ານບໍ່? ລາຈະໄດ້ຫຍັງທີ່ສຸດ ຖ້າມີຄົນຊ່ອຍນີ້ລະ? ຈະໄດ້ລົດໄຟຟ້າ. ຈະໄດ້ລົດໄຟຟ້າ. ລົດໄຟຟ້າໃນລາຂີ່ໄດ້ບໍ່ ຫຼືວ່າລົດອັນເຂັນໄຟຟ້າບໍ່ ລາວເວົ້ານະ? ຂີ່ໄດ້ ລົດໄຟຟ້າເຊີ. ລາວຂີ່ໄດ້ບໍ່? ຂີ່ໄດ້ ຂີ່ໄດ້ບໍ່ ສາມຕີນນີ້ໄດ້. ເອີ ຄັນຂີ່ລົດໄຟຟ້າສາມຕີນນະ ລາວຢາກໄດ້ທຸກຄົນເດ້. ໂອ້ ລົດໄຟຟ້າສາມຕີນນີ້ຖືວ່າລາວສາມາດຂີ່ໄດ້ເນາະ. ມືລາວແຂງແຮງໝົດທຸກຄົນເນາະ. ລາວຂຶ້ນ ສັງເກດເບິ່ງລາວຂຶ້ນອັນຫົວຄັນໄດ ຖືວ່າລາວນີ້ສູ້ຂະໜາດ ສູ້ສຸດຍອດເລີຍນະ ສູ້ສຸດຂີດເລີຍ ພໍໄປພໍມາໄດ້ເລັກໆນ້ອຍໆໃນບໍລິເວນເຮືອນລາວນີ້. ຫ້ອງນ້ຳນີ້ເຮັດຕິດກັບເຮືອນເລີຍບໍ່? ບໍ່ແລ້ວ ພຸ້ນແຫຼະ ຫ້ອງນ້ຳລາວ. ບັດລາວຊິລົງເດ້ຊະ ເອີ ອາໄສແມ່ຄືເກົ່າ. ໂດຍ. ບໍ່ໄດ້ແກ້ໄຂ. ໂອ້ ຫຍຸ້ງຍາກຄືເກົ່າພີ່ນ້ອງ. ຖ້າໄດ້ຫ້ອງນ້ຳຕິດຢູ່ເຮືອນກໍໜ້າຈະດີຂຶ້ນເນາະ ໄຄແດ່. ພີ່ນ້ອງ ນີ້ແຫຼະເຫັນຄວາມລຳບາກ ຈັກເຮັດແນວໃດ ບໍ່ຖືກຕົວເອງບໍ່ຮູ້ໄດ໋ທຸກຄົນເອີຍ. ແມ່ນ. ບໍ່ຖືກຕົວເອງບໍ່ຮູ້ໄດ໋. ແຕ່ເກົ່າກໍເຮັດບ່ອນອື່ນ ກໍຖືກລູກຜູ້ເຈົ້າ. ຈັກເຮັດແນວໃດເນາະ ມັນເປັນໄປແລ້ວເຈົ້າກໍໄດ້. ມາເຫັນຊີວິດຈິງແລ້ວ ພໍຄວາມລຳບາກແລ້ວພີ່ນ້ອງເອີຍ. ເຮືອນກໍມີແຕ່ສອງຫ້ອງໜຶ່ງພີ່ນ້ອງ ບໍ່ໄດ້ໃຫຍ່ ບໍ່ໄດ້ແກ້ໄຂຄອບຄົວ ແຕ່ວ່າຫຼັກໆຄືອຶດເຂົ້ານີ້ແຫຼະຍາກເນາະ ເຮັດໃດກໍຍາກ. ບັດນີ້ອາໄສໄປປົວລາວ ໄປກວດໃນໃສກໍບໍ່ດີນະ ເຮັດໃດກໍບໍ່ດີແລ້ວເນາະ ໝົດທາງແລ້ວ. ມີແຕ່ໃຫ້ລາວກຳລັງໃຈສູ້ຕໍ່ໄປ. ຫຼາຍຄົນກໍໜ້າຈະໃຫ້ກຳລັງໃຈລາວນະທຸກຄົນນະ. ໄປອັນເວງເທື່ອໜຶ່ງ ແຕ່ລາວອາຍຸ 12 ປີ. ເອົາໄປປົວຢູ່ພຸ້ນບໍ່ ຄວາມໝາຍ ໄປກວດໄປ ພັນແປງເນາະ ພັນແປງອັນນີ້ນະ ແລ້ວກໍຮອດບໍ່ 2 ທິດ ຂ້ອຍໄປໄດ້ ເພິ່ນວ່າ 3 ປີແລ້ວມາຜ່າຕັດ ຜ່າຕັດມັນໄດ້ເງິນໄດ້ຄຳໄປແລ້ວຢູ່. ຊິເອົາເງິນມາແຕ່ໃສເນາະ ເປັນແສນສອງແສນບາດແລ້ວຜ່າຕັດ. ມີໄດ້ເງິນໄປແລ້ວກໍຢູ່ໄປ. ຄັນສົມມຸດວ່າໄດ້ໄມ້ເທົານີ້ກໍບໍ່ສາມາດຍ່າງໄດ້ຄືເກົ່າເນາະ. ຍ່າງໄດ້ເພິ່ນ ຕ້ອງລໍ້ເຂັນນີ້ແຫຼະ ລໍ້ເຂັນສາມຕີນຄືວ່າແຫຼະ. ເອີ ຖ້າເປັນໄປໄດ້ທຸກຄົນເອີຍ ໃນເລີກກໍວອນຜູ້ໃຫຍ່ໃຈບຸນຊ່ອຍແດ່ເນາະ ຫຼືວ່າຂໍຄວາມຊ່ວຍເຫຼືອນຳຍາດຕິພີ່ນ້ອງ ຜູ້ເລີບໍ່ມີເງິນຊ່ອຍກໍພໍໄດ້ກົດໄລກົດແຊໃຫ້ກຳລັງໃຈລາວ ເພື່ອມີຜູ້ໃຫຍ່ໃຈບຸນເຫັນ ຢາກຊ່ອຍເຫຼືອແທ້ໆ ພີ່ນ້ອງເນາະ ຢາກທຳບຸນແທ້ໆ ຖ້າໄດ້ຊື້ລໍ້ເຂັນໃຫ້ລາວ ລໍ້ທີ່ເປັນສາມຕີນນະທຸກຄົນນະ ມັນເປັນ ສາມາດລາວຍູ້ໄປໄດ້ ຫຼືວ່າໃຊ້ດ້ວຍມືເຂັນໄປໄດ້ ຫຼືວ່າໃດໆໜຶ່ງກໍໄດ້ນະທຸກຄົນນະ. ຄືເຫັນເນາະ ພໍໃຫ້ນາງຄຳນີ້ໄປມາໄດ້ສະດວກສະບາຍກວ່ານີ້ ເຮັດຫັ້ນເຮັດນີ້ກະທຸກຄົນເອີຍ ພໍໄດ້ໄປເຫັນໃນໂລກກວ້າງ ຫຼືວ່າໄປພາຍໃນບ້ານໄດ້. ອັນນີ້ມັນກໍບໍ່ໄດ້ແລ້ວ ໄດ້ແຕ່ບໍລິເວນເຮືອນຕົວເອງທຸກຄົນນະເນາະ ຄືເຫັນນັ້ນແຫຼະ. ໄປດິນກະ ໄປທາງຫຼັງແຫຼະ ໄປດິນນຳໝູ່ກະ ນ້ຳແຫ້ງນະ ນະເຊີ ເລີມັນໄປ ເຊີໄປ. ຖ້າຜູ້ໃດເຫັນຄລິບນີ້ກໍຊ່ວຍກົດໄລກົດແຊໃຫ້ກຳລັງໃຈນ້ອງຄຳເນາະ ອາຍຸ 15 ປີ ທີ່ບ້ານນາຍົມ ທຸກຄົນ ເປັນພິການມາແຕ່ເກີດລາວກະ ເປັນພິການມາແຕ່ເກີດນະທຸກຄົນນະ. ຫຼັກໆກໍຄືຢາກໄດ້ຫ້ອງນ້ຳນີ້ແຫຼະ ຕິດກັບເຮືອນເນາະ ສະດວກສະບາຍລາວນີ້ແຫຼະພີ່ນ້ອງເອີຍ. ຈັກເຮັດແນວໃດ ອາໄສພໍ່ແມ່ກໍອຶດເຂົ້າອຶດນ້ຳແດ່ ລຳພັງກໍທຸກຍາກ ບໍ່ມີແນວສ້າງ ບໍ່ມີທຶນສ້າງແດ່ເນາະ ກໍເລີຍວອນຜູ້ໃຈບຸນນີ້ແຫຼະຊ່ອຍເຫຼືອ. ເພື່ອເລີເຫັນກໍຊ່ວຍກົດໄລກົດແຊ ເພື່ອມີຜູ້ໃຫຍ່ໃຈບຸນຢາກຊ່ອຍເຫຼືອ ຢາກທຳບຸນແທ້ໆ ຊ່ອຍລາວພີ່ນ້ອງ ລາວພິການມາແຕ່ເກີດ ກັບລາວກໍພໍຄ້ານໄປມາໄດ້ຢູ່ເລັກໆນ້ອຍໆ ຄືເວົ້າແຫຼະ ໄດ້ແຕ່ບໍລິເວນເຮືອນລາວ ຊິໄປຊິມາກໍຫຍຸ້ງຍາກໄປໝົດ ຊຸອັນຊຸແນວແຫຼະ. ແມ່ກໍປະໄດ້ກໍບາງຄັ້ງຄາວ ພີ່ນ້ອງເອີຍ ຄືວ່າແຫຼະເນາະ ພິການ ໄປໃສກໍຄະນິ່ງຢູ່ແຫຼະເນາະ. ແລ້ວກໍຈະໄດ້ລໍ້ເຂັນທຸກຄົນ ລໍ້ເຂັນທີ່ເປັນສາມຕີນເນາະ. ຖ້າລາວໄດ້ແບບ ມັນມີແນວເບິ່ງຊ້າຍເບິ່ງຂວາກໍໄດ້ ທີ່ກວັກໄປ ຫຼືວ່າເປັນລໍ້ໄຟຟ້າ. ຖ້າໃຈລາວ ໃຈລາວນີ້ຢາກໄດ້ລົດຖີບໄຟຟ້າທຸກຄົນ. ລາວວ່າລາວສາມາດຖີບໄດ້ ລາວຄິດວ່າໃນໃຈລາວເນາະ. ຖືວ່າຖີບບໍ່ໄດ້ກໍລາວອາໄສແຂນລາວຄຶ່ງເດ້ ມັນບໍ່ໄດ້ໃຊ້ເລກເດ້ເນາະ ລົດນະເນາະ ລົດຖີບໄຟຟ້ານີ້ເນາະ ອາໄສບິດ. ແມ່ນ. ລາວໝັ້ນໃຈວ່າລາວໄດ້ລາວວ່າທຸກຄົນເອີຍ. ຄວາມໃຈລາວສູ້ໄດ໋. ມາເຫັນນ້ອງຄຳຢູ່ບ້ານນາຍົມນີ້ ໃຈລາວສູ້ຂະໜາດ ລາວໝັ້ນໃຈວ່າລາວໄດ້ນະ ຖ້າມີທຶນມີຮອນ. ແຕ່ກໍແພງ ແຕ່ໄດ້ລົດຖີບໄຟຟ້າກໍ 5 ລ້ານປາຍພຸ້ນເດ້ທຸກຄົນເອີຍ ເກືອບ 90,000 ບາດເນາະ ປະມານ 9,000 ບາດພຸ້ນແຫຼະທຸກຄົນເອີຍ. ຈັ່ງຊິຈຸບມັນ ໄປເຫັນໝູ່ ມັນໄດ້ລົດໄປສົ່ງ. ຊະມັນກໍເປັນ ຍັງໄຄເດ້ ອັນນີ້ຍັງເວົ້າເປັນ ຍັງພົວພັນກັນໄດ້ເນາະ. ບັງເອີນເຮົາກໍປັບຊື້ມາຊື່ໆ ຂະໜົມວ່າຊັ້ນ ບໍ່ໄດ້ຂະໜົມຊ້ຳທຸກຄົນ ບັງເອີນນະ. ໂອ້ ແນວເລີກກັບຊ່ວຍກົດໄລກົດແຊ ຜູ້ເລີເຫັນຄລິບນີ້ກໍເນາະ. ນ້ອງຄຳຢູ່ທີ່ບ້ານນາຍົມເດີທຸກຄົນເດີ ຜູ້ເລີຢາກມາຊ່ອຍເຫຼືອດ້ວຍຕົນເອງກໍຕິດຕໍ່ຫາຂ້ອຍກໍໄດ້ ຫຼືວ່າມາດ້ວຍຕົວເອງກໍໄດ້ ຖາມຫາເຮືອນນ້ອງຄຳ ຜູ້ພິການຢູ່ບ້ານນາຍົມທຸກຄົນເລີຍເນາະ. ກະໜ້າຈະຮູ້ດີນະ ໝົດບ້ານນີ້ເຂົາຮູ້ໝົດທຸກຄົນເອີຍ. ຮູ້ໝົດ. ບ້ານນາຍົມ ຫຼືວ່າເມືອງນາຍົມແຕ່ເກົ່ານະ ບ້ານເກົ່າແກ່ຂອງຊົນເຜົ່າຜູ້ໄທບ້ານນີ້. ບ້ານກວ້າງ ບ້ານໃຫຍ່ ຕິດກັບແມ່ນ້ຳເຊນ້ອຍ ມີໂຄອູ່ພ້ອມບ້ານນີ້ທຸກຄົນເອີຍ. ເນາະ ຜູ້ເລີເຫັນກໍຊ່ວຍກົດໄລກົດແຊ ໃຫ້ກຳລັງໃຈລາວ ຊ່ວຍເຫຼືອສັງຄົມ ຊ່ວຍເຫຼືອມະນຸດນຳກັນນີ້ແຫຼະພີ່ນ້ອງ. ໃຜຊິເຍີມັນເປັນ ໃຜຊິເຍີມັນເກີດເນາະ ໃນເມື່ອມັນເກີດແລ້ວກໍຍອມຮັບຄວາມເປັນຈິງນີ້ແຫຼະ. ໃຜຊິ ເປັນແລ້ວ ໃຜຊິເຍີເປັນເນາະ ຄືເວົ້ານັ້ນແຫຼະ. ລາວກະລຳບາກມາຕັ້ງ 15 ປີ. ໄດ້ເຮີແລ້ວ ໄດ້ເລີກກັບຂ້ອຍເວນຂ້ອຍແລ້ວ ໄດ້ເລີກກັນເລງໄປນີ້ແຫຼະ. ໄດ້ນະ ຜູ້ໃດ ທຳອິດນະໄດ້ ແມ່ນ ຕອນຍັງນ້ອຍ ຕອນອອກມາແຕ່ໂກ. ວ່າຊິເອົາໄປເຮັດເຜີ ແລ້ວມັນກະເລີກລະຍ່າງໄດ້. ເອົ້າ ເຂົາວ່າຊິເຈົ້າມັນຈະເລງ ຈະເລງໄປນີ້ນະ ເຫັນເລີ. ໃຜຊິປະເນາະ ລູກຕົວເອງເຮີ້ຍ ປົກກະຕິແລ້ວ ໃຜກໍໄດ້ ເກີດມາແລ້ວ ບໍ່ພໍບໍ່ຮູ້ດອກເນາະ. ໃຫ້ເລີກກໍສູ້ຕໍ່ໄປເດີນ້ອງຄຳເດີ ໃຫ້ກຳລັງໃຈສະເໝີ. ອັນນີ້ກໍຖ້າມີຜູ້ຊ່ອຍແຮ່ງດີໃຈນຳ. ຖ້າມີຜູ້ໃຫຍ່ໃຈບຸນ ຄືວ່າແຫຼະ ລາວຢາກໄດ້ອັນລໍ້ເຂັນທີ່ແບບເປັນໄຟຟ້າ ຫຼືວ່າລົດຖີບໄຟຟ້າ ກໍລາວສາມາດອັນຂີ່ໄປໄດ້ລະວ່າທຸກຄົນເດ້ ເພາະວ່າລາວແຂງແຮງ ແຂນລາວແຂງແຮງນະ. ຖ້າວ່າເປັນໄປໄດ້ ລົດສາມຕີນນະເນາະ ສາມຕີນໄປໄດ້ ລົດສາມຕີນນີ້ລາວໄປໄດ້ແຫຼະທຸກຄົນເດ້. ໃຊ້ມືນະ. ໂດຍ ກໍຈະມີຊ່ຳນີ້ລະພີ່ນ້ອງ ຜູ້ເລີເຫັນກໍຊ່ວຍກົດໄລກົດແຊເນາະ ໃຫ້ກຳລັງໃຈລາວພີ່ນ້ອງເອີຍ. ຂໍໃຫ້ຜູ້ໃຫຍ່ໃຈບຸນໃຈດີ ມີຈິດໃຈທີ່ເມດຕາຊ່ອຍເຫຼືອມະນຸດເຮົາເນາະ ຊ່ວຍເຫຼືອເພື່ອນມະນຸດດ້ວຍກັນ ຜູ້ທີ່ໄດ້ມີ ຜູ້ທີ່ຮັ່ງທີ່ມີ ແລະ ຜູ້ທີ່ມີຈິດໃຈຢາກຊ່ອຍທຸກຄົນເດ້. ບໍ່ຮັ່ງມີກໍໄດ້ ຖ້າຢາກຊ່ອຍເນາະ ກໍໄດ້ບຸນໝົດແຫຼະ ຊ່ອຍນ້ອຍຫຼືຫຼາຍກໍທຸກຄົນ ຄືເຫັນເນາະ. ຊ່ອຍນ້ອຍກໍໄດ້ບຸນ ຊ່ອຍຫຼາຍກໍໄດ້ບຸນ ນ້ອຍກໍໄດ້ບຸນຄືດີ. ມື້ໜ້າຊິມາແວ່ມາຖາມຂ່າວ ຖາມຂ່າວໃໝ່ເດີ. ນ້ອງຄຳເດີ ໃນເລີກກະຊິໄດ້ກັບກ່ອນ ບາດນີ້ນ້ຳກະໂທມທຸກຄົນນີ້ ຂຶ້ນມາເຮືອນລາວກະເປະໝົດ ນ້ຳປັບນ້ຳໂທມ. ເລີກກະເດີ ຂອບໃຈຫຼາຍໆ ໃນເລີກກະສູ້ໆຕໍ່ໄປ ອ້າຍກະໃຫ້ກຳລັງໃຈເດີ. ບໍ່ໃຫ້ຄຶດນັ້ນຄຶດນີ້ ບໍ່ໃຫ້ຄຶດສັ້ນ ສູ້ຕໍ່ໄປ. ສັງຄົມຍັງເມດຕາ ຍັງຊິມີຜູ້ຊ່ອຍເຫຼືອແຫຼະ ຖ້າເປັນໄປໄດ້ເນາະ ພີ່ນ້ອງເນາະ. ນ້ອງນີ້ສາມາດໃຊ້ໂທລະສັບໄດ້ບໍ່? ພໍເລີນຫຼິ້ນຫຍັງໄດ້ຢູ່ເນາະ. ໂທລະສັບມັນເຈົ້ານີ້ບໍ່ ໂທລະສັບລາວນີ້? ຂອງມັນນະ. ຊື້ໃຫ້ລາວນະ. ພໍຊື້ມັນກໍເອົາ. ພໍໄດ້ເລີນຫຼິ້ນມີຫຍັງເປັນ ຮູ້ຈັກເບິ່ງກາຕູນກາຕິນ ເບິ່ງຄລິບອັນນັ້ນນີ້ ຮູ້ຈັກເນາະ. ໄດ້ໝົດ. ຮູ້ຈັກຢູ່ ທໍ່ອ່ານໜັງສືບໍ່ເປັນ ບໍ່ໄດ້ຮຽນເນາະ. ແຕ່ເວົ້ານີ້ເຂົາຈື່ໝົດ ພາສາໄທ ພາສາລາວນີ້ເນາະ. ໂອ້ ເຈົ້າໄດ້ສະເປັນຢູ່ບໍ່? ພໍໄດ້ຢູ່. ເປັນເບິດມັນນະ. ເຈົ້າກໍຮຽນຄັ້ງແລກບໍ່? ຮຽນເລີຍ ຂ້ອຍຮຽນຢູ່ຫ້ອງ ປ.4 ແຕ່ເກົ່າ. ພໍໄດ້ອ່ານໄດ້ຢູ່ ພາສາລາວ ພາສາໄທຫຍັງນີ້ເນາະ. ພໍໄດ້ຢູ່. ຄັນເທື່ອແບງລາວນີ້ປ້ອງສົມຄວນເດ້ທຸກຄົນເດ້. ພໍຮູ້ຈັກຢູ່ ຫຼິ້ນໂທລະສັບ ເຂົ້າເຟສບຸກ ເຂົ້າຢູທູບ ອີ່ຫຍັງນັ້ນລະ ພໍໄດ້ບໍ່? ໄດ້. ໄດ້ໝົດ. ໄດ້ເນາະ. ເວົ້າເຂົ້າໃຈກັນດີທຸກຄົນເດ້ ຜູ້ໃດຢາກຊ່ອຍເຫຼືອລາວເນາະ ຢາກມາດ້ວຍຕົວເອງກໍໄດ້ເດີພີ່ນ້ອງເດີ. ຄືວ່າແຫຼະ ຢູ່ບ້ານນາຍົມເນາະ ເມືອງວິລະບູລີ ແຂວງສະຫວັນນະເຂດ ຈຸດຊຸມເມືອງວັງນີ້ທຸກຄົນເອີຍ. ໄກແຕ່ຈຸດຊຸມເມືອງວັງມາກໍປະມານ 3 ກິໂລເຄິ່ງ ຫຼື 4 ກິໂລນະທຸກຄົນນະ. ເຂົາກໍຈະມາບໍ່ໄດ້ ຕາຍຄືນເທື່ອໜຶ່ງລະລືມໝົດ ໜັງສືກໍບໍ່ຮູ້ຈັກເລີຍ. ໃຜ? ເຈົ້າເຫິງ ຂ້ອຍນີ້ແຫຼະ ເສື້ອອົກສີ ແນວນັ້ນ. ໄດ້ບໍ່ ຕຶກຈຸລຸງນະ? ໄດ້. ມີໄດ້ ມັນເປັນຫຍັງ? ມັນບໍ່ຖືກບໍ່? ນ້ຳຫຼາຍ ນ້ຳຫຼາຍໂພດ ແລ້ວປາມັນໄປທົ່ວທີ່ທົ່ວແດນ. ອໍ ແທນທີ່ປາມາຫາແລ້ວເນາະ ຊຸມເຈົ້າເນາະ ຍັງບໍ່ໄດ້ຢູ່. ປານ້ອຍປີນີ້. ສ່ຳປາໂນດ. ນີ້ແຫຼະຄືເຮືອນອັນນ້ອງຄຳນະທຸກຄົນເນາະ ລະເຮືອນກໍບໍ່ໄດ້ໃຫຍ່ປານໃດເດ້ທຸກຄົນເດີ ຄືເຫັນເນາະ ກະລາວພິການ ໄປໃສມາໃສກໍຍາກ ອີກຢ່າງກໍໃກ້ນ້ຳເຊອີກ ຢ້ານລາວຕົກລົງນີ້ກໍພໍແລ້ວທຸກຄົນເດີ. ແຕ່ວ່າລາວຮູ້ ລາວຄຸ້ນກັບສະພາບແລ້ວນະ ກໍພໍຢູ່ໄດ້. ທຸກຄົນເດີ ໂອ້ ເຈົ້າບໍ່ຢ້ານບໍ່? ບໍ່ມີປີງບໍ່ນີ້? ໂອ້ ເອົາແລ້ວ ຝົນຕົກທຸກຄົນ. ຝົນກໍຕົກບາດນີ້. ນີ້ແຫຼະຄືເຮືອນລາວທຸກຄົນເດີເນາະ ຢູ່ກັນສາມສີ່ຄົນທຸກຄົນ. ເຈົ້າເປັນໃຜເຈົ້ານະ? ເປັນເອື້ອຍນາງອັນ ນາງຄຳນະບໍ່? ເຈົ້າໄປຊະ ເຫັນແວບໆ ມັນຕຶກຈະລຸງເມືອງໃດນະ? ບໍ່ໄດ້ຊະບໍ່ ຕຶກຈະລຸງນະ? ໄດ້ຊຸມເຈົ້ານະບໍ່ນີ້? ໄດ້ໃຜນີ້ ແວບໆນີ້ນະ? ຂອງເຂົາ ຂອງເຂົາ. ແມ່ນ. ເຈົ້າເປັນເອື້ອຍນ້ອງຄຳນະ? ແມ່ນ. ຊື່ແນວໃດເຈົ້ານະ? ຊື່ເດ. ນ້ອງເດ. ຍັງບໍ່ໄດ້ໄປເຮັດວຽກເຮັດງານຊິເລີບໍ່? ຍັງ. ຍັງຢູ່ເຮືອນນີ້. ແມ່ນ. ຍັງໂສດຢູ່ບໍ່? ຍັງໂສດຢູ່. ມື້ໜ້າຊິມາແວ່ມາຢາມໃໝ່ເດີ. ໂດຍ. ນ້ອງເດເດີ ຂອບໃຈຫຼາຍໆ. ລຸຍທ່າເລີຍພີ່ນ້ອງ ລາວບໍ່ໄດ້ຢ້ານເລີຍ ລາວລຶ້ງກັບນ້ຳເລີຍ. ມັນຈະລຶ້ງບໍ່ເຈົ້ານະ? ຈົ່ມບໍ່ຢ້ານເລີຍບໍ່? ອາກໍມາປີແລກນີ້ ຢ້ານ ອາກໍເຫັນນ້ຳນີ້ ບໍ່ຢ້ານເລີຍ. ໂອ້ ນ້ຳຫຼາຍປານນີ້.